ດີ ຄລິບນີ້ຂ້ອຍຊິມາສອນວິທີຊື້ຫຼຽນຢູ່ Binance ສຳລັບໃຜທີ່ມີ Binance ແລ້ວບໍ່ຮູ້ວິທີຊື້ເນາະ ດຽວທຸກຄົນເບິ່ງຄລິບນີ້ເດີທຸກຄົນ ດຽວຂ້ອຍຈະມາສອນແບບລະອຽດໃຫ້ເນາະ. ກ່ອນທີ່ທຸກຄົນຈະຊື້ ຫຼືວ່າຂາຍຫຼຽນຢູ່ Binance ໄດ້ ທຸກຄົນຕ້ອງໄດ້ຢືນຢັນຕົວຕົນກ່ອນທຸກຄົນເດີ ຫຼືວ່າ KYC ກ່ອນເນາະ. ນີ້ຄືຂ້ອຍ KYC ແລ້ວເນາະ ນີ້ມັນຈະຂຽນຄຳວ່າຢືນຢັນແລ້ວເນາະ. ຖ້າວ່າທຸກຄົນຢາກຈະຊື້ ຫຼືວ່າຂາຍຢູ່ Binance ທຸກຄົນຕ້ອງ KYC ໃຫ້ມັນຜ່ານກ່ອນທຸກຄົນເດີ. ຖ້າວ່າທຸກຄົນກົດເຂົ້າມາໜ້າ Binance ຕົວນີ້ແລ້ວ ທຸກຄົນກົດເຂົ້າມາຂີດສາມຂີດເບື້ອງຊ້າຍຕົວນີ້ເລີຍທຸກຄົນ. ໂອເຄ ທຸກຄົນກົດເຂົ້າມາແລ້ວເນາະ ທຸກຄົນຈະເຫັນຂຽນຄຳວ່າທາງລັດເນາະ. ທຸກຄົນກົດເຂົ້າມາຄຳວ່າ P2P ເລີຍທຸກຄົນ. ເຫັນບໍ່? ນີ້ທຸກຄົນກົດເຂົ້າມາຄຳວ່າ P2P ແລ້ວມັນຈະມີຊື້ກັບຂາຍເນາະ. ນີ້ມັນຈະມີຊື້ກັບຂາຍເນາະ ແຕ່ວ່າໃນຄລິບນີ້ຂ້ອຍຈະມາສອນວິທີຊື້ເນາະ. ຂ້ອຍມີງົບ 2 ລ້ານເນາະ ດຽວຂ້ອຍຈະມາຊື້ດ້ວຍງົບ 2 ລ້ານເດີທຸກຄົນເດີ. ດຽວເຮົາມາເລືອກເບິ່ງຮ້ານກັນເລີຍເນາະ. ບາງຮ້ານມັນຈະບໍ່ຄືກັນທຸກຄົນເນາະ ເລດກໍບໍ່ໄດ້ຄືກັນເນາະ. ບາງຮ້ານກໍເລດ 22,600 ບາງຮ້ານກໍເລດ 22,700 ເນາະ. ດຽວເຮົາມາເລືອກເບິ່ງຮ້ານກ່ອນທຸກຄົນເນາະ. ໂອເຄ ດຽວມາເລືອກເບິ່ງຮ້ານກ່ອນເນາະ. ນີ້ເຮົາຈະເບິ່ງເລີຍທຸກຄົນເນາະ ຂີດຈຳກັດເນາະ ມັນຈະມີຂີດຈຳກັດ ຂີດຈຳກັດຢູ່ທີ່ 500,000 ກີບເນາະ. ເຮົາມີງົບຢູ່ 2 ລ້ານເນາະ ອັນນີ້ຮ້ານນີ້ກະຂີດຈຳກັດຢູ່ທີ່ 1 ລ້ານກີບ. ໂອເຄ ດຽວເບິ່ງຮ້ານດີໆກ່ອນທຸກຄົນ. ໂອເຄ ດຽວຈະຊື້ຢູ່ຮ້ານຕົວນີ້ກໍໄດ້ທຸກຄົນເນາະ. ຮ້ານຕົວນີ້ກໍໄດ້ທຸກຄົນເນາະ. ນີ້ຮ້ານຕົວນີ້ເລີຍ 22,700 ເນາະ ຮ້ານຕົວນີ້ເນາະ. ຂີດຈຳກັດຮັບຢູ່ທີ່ 1 ລ້ານກີບທຸກຄົນເດີ. ໂອເຄ ການຊື້ຂາຍເນາະ ການຊື້ຂາຍຂອງເພິ່ນກະ 1,629 ເນາະ. ໂອເຄ ຖືວ່າເປີເຊັນສູງຢູ່ເນາະ. ໂອເຄ ຖ້າວ່າເຮົາຢາກຈະຊື້ ເຮົາກໍກົດຄຳວ່າຊື້ຕົວນີ້ເລີຍ ປຶບ. ໂອເຄ ຕົວນີ້ຈະຊື້ດ້ວຍເງິນກີບກັບຊື້ດ້ວຍ USDT ເນາະ. ເຮົາຈະຊື້ດ້ວຍເງິນກີບເນາະ ຢູ່ທີ່ 2 ລ້ານກີບນະ. ໂອເຄ 2 ລ້ານກີບເນາະ. ຖ້າວ່າທຸກຄົນກົດແລ້ວເນາະ ທຸກຄົນກົດຄຳວ່າວາງຄຳສັ່ງເລີຍທຸກຄົນ ປັບ. ໂອເຄ ຖ້າວ່າທຸກຄົນກົດເຂົ້າມາໜ້ານີ້ແລ້ວ ທຸກຄົນກົດຄຳວ່າສົນທະນາໄປເລີຍທຸກຄົນ. ທຸກຄົນຂຽນຄຳວ່າ ຂໍ QR ແດ່ຊີ້ເດີ ຂໍ QR ແດ່ ຂໍ QR ແດ່. ມີແຕ່ວ່າລໍຖ້າໃຫ້ເຂົາເຈົ້າສົ່ງ QR ມາໃຫ້ເຮົາເນາະ ມີແຕ່ວ່າລໍຖ້າໃຫ້ເຂົາເຈົ້າສົ່ງ QR ມາໃຫ້ເຮົາເດີ. ຕອນນີ້ເພິ່ນອອນຢູ່ເນາະ ນີ້ມັນຂຽນວ່າອອນລາຍຢູ່ເນາະ. ມີແຕ່ວ່າລໍຖ້າເພິ່ນຕອບ ແລ້ວກໍສົ່ງ QR ມາໃຫ້ເຮົາ. ເພິ່ນສົ່ງມາແລ້ວ ເຮົາກະໄປໂອນເງິນໃຫ້ເພິ່ນເນາະ ກໍເພິ່ນຈະປ່ອຍຫຼຽນໃຫ້ເຮົາທຸກຄົນເດີ. ງ່າຍໆເນາະ ສຳລັບການຊື້ຫຼຽນຢູ່ Binance ເນາະ ມັນບໍ່ໄດ້ຍາກທຸກຄົນ ງ່າຍໆເນາະ. ຖ້າວ່າເຮົາເຂົ້າໃຈກັບມັນນີ້ ສາມາດຊື້ເອງໄດ້ເລີຍທຸກຄົນ. ໂອເຄ ໃນຕອນນີ້ເນາະ ເພິ່ນສົ່ງ QR ມາໃຫ້ເຮົາແລ້ວທຸກຄົນເນາະ. ຖ້າວ່າເພິ່ນສົ່ງ QR ມາໃຫ້ເຮົາແລ້ວ ເຮົາກະໄປແຄປເນາະ. ໂອເຄ ຖ້າວ່າເຮົາແຄປແລ້ວ ເຮົາກົດອອກມາແລ້ວມາໂອນເງິນໃຫ້ເພິ່ນທຸກຄົນເນາະ. ໂອເຄ ແປັບໜຶ່ງເນາະ. ໂອເຄ ມາໂອນເງິນເນາະ. ເຮົາຊື້ຢູ່ທີ່ 2 ລ້ານກີບເນາະທຸກຄົນເນາະ. ໂອເຄ 2 ລ້ານກີບເດີ. ໂອເຄ ໃສ່ຄົບແລ້ວເນາະ. ໜ້ານີ້ທຸກຄົນບໍ່ຕ້ອງຂຽນຫຍັງເດີ ທຸກຄົນຂຽນຄຳວ່າຄ່າເຄື່ອງກໍພໍທຸກຄົນເນາະ. ຂຽນຄຳວ່າຄ່າເຄື່ອງເນາະ ແລ້ວບໍ່ຕ້ອງຂຽນຊື່ຫຼຽນ ຊື່ຫຍັງບໍ່ຕ້ອງຂຽນທຸກຄົນເນາະ. ທຸກຄົນຂຽນຄ່າເຄື່ອງກໍແລ້ວທຸກຄົນເດີ. ນີ້ ໂອເຄ 2 ລ້ານກີບເນາະ ໂອນເລີຍ. ຖ້າວ່າເຮົາໂອນແລ້ວ ເຮົາກະແຄປທຸກຄົນເດີ ແຄປໜ້າຈໍເນາະ ແຄປໜ້າຈໍ ແຄປໜ້າຈໍ ແລ້ວກໍເຂົ້າມາໜ້າ Binance ຄືເກົ່າທຸກຄົນເນາະ. ຖ້າວ່າເຮົາເຂົ້າມາໜ້າ Binance ແລ້ວເນາະ ເຮົາກົດຄຳວ່າບວກຕົວນີ້ເລີຍທຸກຄົນເດີ ຈະສົ່ງປະຫວັດການໂອນໃຫ້ເພິ່ນເນາະ. ນີ້ຕົວໂອນເມື່ອກີ້ເນາະ ປັບ. ໂອເຄ ຖ້າວ່າທຸກຄົນສົ່ງໃຫ້ແລ້ວເນາະ ທຸກຄົນກົດເຂົ້າມາຕົວນີ້ເນາະ ໂອນແລ້ວທຸກຄົນເດີ ເພື່ອແຈ້ງໃຫ້ເພິ່ນຮູ້ເນາະວ່າເຮົາໂອນໃຫ້ເພິ່ນແລ້ວທຸກຄົນເນາະ. ມີແຕ່ວ່າລໍຖ້າເພິ່ນທຸກຄົນເນາະ ມີແຕ່ວ່າລໍຖ້າໃຫ້ເພິ່ນປ່ອຍຫຼຽນໃຫ້ເຮົາທຸກຄົນເດີ. ດຽວເບິ່ງຮ້ານນີ້ເພິ່ນຊິປ່ອຍຫຼຽນໄວບໍ່ທຸກຄົນເນາະ. ປະມານ 3 ນາທີທຸກຄົນເນາະ ປະມານ 3 ນາທີ ເວລາມັນກໍນັບຖອຍຫຼັງໃຫ້ເຮົາເດ້ ເຫັນບໍ່ 3 ນາທີເນາະ. ມີແຕ່ວ່າເຮົາລໍຖ້າແປັບໜຶ່ງທຸກຄົນເນາະ. ຖ້າວ່າຫຼຽນເຂົ້າແລ້ວ ເຮົາກະໄປເບິ່ງຢູ່ກະເປົາເຮົາເລີຍທຸກຄົນ. ມີແຕ່ວ່າລໍຖ້າແປັບໜຶ່ງເນາະ. ໂອເຄ ເຫັນບໍ່ ຖືວ່າເຮົາສາມາດຊື້ຫຼຽນສຳເລັດແລ້ວທຸກຄົນເນາະ. ນີ້ເຮົາໄດ້ຢູ່ທີ່ 81 USDT ທຸກຄົນເນາະ. ຖ້າວ່າເພິ່ນປ່ອຍຫຼຽນໃຫ້ເຮົາແລ້ວ ທຸກຄົນກົດຄຳວ່າກວດເບິ່ງຊັບສິນທຸກຄົນ. ດຽວມາເບິ່ງວ່າຫຼຽນເຂົ້າແລ້ວບໍ່. ໂອເຄ ນີ້ຫຼຽນເຂົ້າແລ້ວທຸກຄົນເນາະ ນີ້ຫຼຽນເຂົ້າແລ້ວ. ສຳລັບການຊື້ຫຼຽນຢູ່ Binance ກະປະມານນີ້ທຸກຄົນເນາະ ບໍ່ໄດ້ຍາກທຸກຄົນເນາະ. ວ່າເຮົາ KYC ຢູ່ Binance ແລ້ວ ເຮົາສາມາດຊື້ ຫຼືວ່າຂາຍໄດ້ທຸກຄົນເນາະ.